ເຈົ້າຮູ້ບໍ່ແບັດເຕີດິດລາວຢູ່ໃສ? ໄປເອົາມາໃຫ້ອ້າຍໄວ. ໄປຖາມອີ່ພໍ່ອີ່ແມ່ມັນກ່ອນບໍ? ໂອ້ ບໍ່ຖາມເດ້ ບໍ່ຖາມ ບໍ່ຖາມ. ນີ້ ນີ້ ອອກແລ້ວ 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 ນີ້ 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 ໂອ້ ໄຟບໍ່? ໂອ້ ຕິບໍ່. ເຮີ້ຍ ໄອ້ສັກມາ. ເຮີ້ຍ ເຮັດຫຍັງສູ? ເອົ້າ ໄອ້ສັກ ເຈົ້າມາເຮັດຫຍັງ? ຫາແຕ່ກັບຫຼັງສົງການນີ້. ເອົ້າ ກໍມາບ້ານຕົວະ. ອີ່ພໍ່ອີ່ແມ່ໄປໃສນະ? ເຈົ້າຊິມາເຮັດໄຮ່ເຮັດນາຊ່ວຍອີ່ພໍ່ອີ່ແມ່ຫວາ? ເອີ. ເອີ ດີໆ ອີ່ພໍ່ອີ່ແມ່ຫາແຕ່ໄປນາ ເຈົ້ານຳເພິ່ນໄປເຮັດແມ ເພິ່ນໄຖຕະກ້າຢູ່ນະ. ໂອ້ ອ້າຍກໍວ່າແຫຼະ ປີນີ້ນະ ອ້າຍຊິໃຫ້ອີ່ພໍ່ອີ່ແມ່ບໍ່ຕ້ອງເຮັດນາລະ. ໂອ້ ອ້າຍຊິມາຊ່ວຍລາວ ລາວຈະຕ້ອງສະບາຍໂລດບັດນີ້ນະ. ເຈົ້າຊິເຮັດລອດຊັ້ນບໍຜູ້ດຽວເຈົ້າ? ໂອ້ ບໍ່ຍາກ. ເອົ້າ ເຈົ້າຊິເຮັດວິທີໃດ? ອ້າຍຊິເອົາໃບຕາດິນລາວໄປຂາຍ ລາວຈະໄດ້ສະບາຍ ບໍ່ຕ້ອງເຮັດນາອີກບັດນີ້. ໂອ້ ເຊື່ອອ້າຍໂລດນາ. ເບິ່ງແມ ເຈົ້າເບິ່ງແມ ແຕ່ລະປີນະ ອີ່ພໍ່ອີ່ແມ່ເຮັດໄຮ່ເຮັດນາ ຄວາມລຳບາກນີ້ ຕາກແດດຕາກຝົນ. ບັດນີ້ອ້າຍເອົາໄປຂາຍ ແມ່ນໄດ້ເງິນກ້ອນບັກໃຫຍ່ໆນີ້ ພໍ່ແມ່ຊິໄດ້ສະບາຍບັດນີ້ນະ. ໃຊ້ເງິນໂລດ ເປັນຮ້ອຍລ້ານພຸ້ນ ເອົາໄປຝາກທະນາຄານອີກ ກິນດອກເບ້ຍອີກ. ບໍ່ໄດ້ຕິ ໄອ້ສັກ ອີ່ພໍ່ຊິບໍ່ໃຫ້ຂາຍຕິບໍ? ລາວໃຫ້ຂາຍນະ. ເຈົ້າຮູ້ບໍ່ໃບຕາດິນລາວຢູ່ໃສ? ໄປເອົາມາໃຫ້ອ້າຍໄວ. ມຶງຄິດດີໆເດ້ ພໍ່ແມ່ມຶງຕີນະ ກູບໍ່ກ່ຽວເດ້. ໄອ້ສັກ ໄປຖາມອີ່ພໍ່ອີ່ແມ່ມຶງກ່ອນບໍ? ໂອ້ ບໍ່ຖາມເດ້ ບໍ່ຖາມ ບໍ່ຖາມ. ເຮົາຊິໄປບອກອີ່ພໍ່ວ່າໄອ້ສັກຊິເອົາໃບຕາດິນນາໄປຂາຍ. ອ້າວ ບັກອັນນີ້ ຄືນມາກ່ອນແມ ຢ່າໄປບອກເລີຍ.